ເອົ້າ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ບັນຍາກາດຕອນທ່ຽງເນາະພີ່ນ້ອງ ຄືຂ້າພະເຈົ້າໄດ້ມາເກັບພາບວິວທຳມະຊາດຈາກມຸມສູງຂອງສວນກ້ວຍ ສວນກ້ວຍ ສວນໝາກທຸລຽນນະພີ່ນ້ອງ. ອັນນີ້ຄືມຸມສູງ ໃຫ້ພີ່ນ້ອງເບິ່ງວິວສວຍໆງາມໆ ພີ່ນ້ອງເອີຍ. ວິວຂຽວຊະອຸ່ມດີພີ່ນ້ອງ ງາມຈັບໃຈ. ເບິ່ງເດີພີ່ນ້ອງເດີ ວິວຈາກມຸມສູງຂອງສວນກ້ວຍ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ຢູ່ເບື້ອງລຸ່ມໂຕຂ້າພະເຈົ້າຖ່າຍໄປນະພີ່ນ້ອງ ຂຽວໆຫັ້ນນະ ກະຊິມີ ທຳອິດກະຊິມີແມ່ນສວນໝາກທຸລຽນພີ່ນ້ອງ. ຫຼັງສວນໝາກທຸລຽນກະມີແຕ່ສວນກ້ວຍເບິດ ທົ່ວໄປເບິດພີ່ນ້ອງ ແນມສຸດສາຍຕາມີແຕ່ສວນກ້ວຍເບິດ. ເພິ່ນບາງເນື້ອທີ່ນະ ທີ່ເໝາະສົມກັບປູກໝາກທຸລຽນ ເພິ່ນກໍປູກໝາກທຸລຽນສັບໃສ່ນຳວ່າຊະ. ແຕ່ວ່າສ່ວນຫຼາຍກໍມີແຕ່ສວນກ້ວຍແຫຼະພີ່ນ້ອງ. ເບິ່ງເດີພີ່ນ້ອງເດີ ໃຫ້ພີ່ນ້ອງຄອຍເບິ່ງໄປນຳກັນ. ມື້ນີ້ໄດ້ເກັບພາບມຸມສູງ ມຸມສູງສຸດໃຫ້ພີ່ນ້ອງເຫັນກວ້າງໄກ ເຫັນຫຼາຍໆອັນຫຼາຍແນວໄປນຳກັນ. ອັນຫຼັງຂາວໆຍາວໆຢູ່ເບື້ອງນັ້ນນະພີ່ນ້ອງ ແນມເຫັນຂາວໆຍາວໜຶ່ງ ແລະ ອັນນັ້ນຄືໂຮງງານ ໂຮງງານກ້ວຍນີ້ພີ່ນ້ອງ ແລ້ວກໍເປັນແຄມພະນັກງານເພິ່ນພັກວ່າຊະ. ອັນນັ້ນກໍຊິແມ່ນໂຮງງານໜຶ່ງບໍ່ ເບື້ອງນັ້ນ ແມ່ນໂຮງງານໜຶ່ງນີ້ແຫຼະ. ອັນນັ້ນຕໍ່ໆມາກໍມີສວນກ້ວຍຢາງຢາຍຕໍ່ໆກັນ ຕິດຕໍ່ກັນໄປຕະຫຼອດພີ່ນ້ອງ ກໍຈົນຮອດໂຮງງານສອງເຮົາ. ໂຮງງານສອງນີ້ເປັນໂຮງງານຂະໜາດໃຫຍ່ ໂຮງງານທີ່ສົມບູນແບບທີ່ສຸດພີ່ນ້ອງ ມີວິຊາການ ພະນັກງານ ແລ້ວກະອ້າຍນ້ອງມາທຳງານຢູ່ຫັ້ນຫຼາຍພີ່ນ້ອງ. ຂ້າງໆໂຮງງານສອງກໍແມ່ນໂຮງງານບ່ອນຕາກກ້ວຍ ອົບກ້ວຍນະພີ່ນ້ອງ ອົບກ້ວຍທີ່ຕົກເກຣດແລ້ວຫັ້ນນະ. ຕໍ່ໆມາກໍແມ່ນທຳມະຊາດຂຽວສົດງົດງາມພີ່ນ້ອງເດີ ພີ່ນ້ອງເດີ ຄອຍເບິ່ງໄປນຳກັນ. ເອົາ ພີ່ນ້ອງ ອັນນີ້ຄືເນື້ອທີ່ເພິ່ນຊິກະກຽມປູກ ຕອນນີ້ຍັງເປັນດິນທີ່ເພິ່ນກຳລັງບຸກເບີກໃໝ່ພີ່ນ້ອງ. ອັນເນື້ອທີ່ເພິ່ນຊິກະກຽມປູກພືດ ປູກຕົ້ນໄມ້ໃຫ້ໝາກນີ້ແຫຼະພີ່ນ້ອງ. ແຕ່ເກົ່າຢູ່ຫວ່າງນີ້ຊິເປັນສວນກ້ວຍ ແຕ່ວ່າເພິ່ນໄດ້ຍົກເລີກແລ້ວພີ່ນ້ອງ ເພາະວ່າມັນບໍ່ເໝາະສົມນຳກັບການປູກກົກກ້ວຍພີ່ນ້ອງ ເພາະວ່າດິນຢູ່ຫວ່າງນີ້ມັນກໍຊິເປັນດິນແຂງແດ່ນະ ເພິ່ນກໍຊິປູກແນວໃໝ່ໃສ່ອີກວ່າຊະ. ເພາະວ່າດິນແຕ່ລະທຸກຊິ້ນທຸກສ່ວນຢູ່ຫວ່າງນີ້ນະພີ່ນ້ອງ ເພິ່ນບໍ່ໄດ້ຄ່ອຍປະໃຫ້ເປົ່າວ່າງດອກ. ສ່ວນຫຼາຍເພິ່ນກໍຊິປູກຕົ້ນໄມ້ ຕົ້ນໝາກທຸລຽນຫຍັງນີ້ລະ ປະມານນີ້ພີ່ນ້ອງເນາະ. ຄອຍເບິ່ງໄປນຳກັນ. ຂີ່ລົດມາ ອັນນັ້ນຄືວິຊາການເພິ່ນ ວິຊາການ ຄືພະນັກງານເພິ່ນມາເຮັດວຽກຢູ່ນີ້ ປະຈຳການຢູ່ນີ້ ເພິ່ນມາກວດຈັກໜ້ອຍຫັ້ນແຫຼະ ມາກວດວຽກເພິ່ນ ເພິ່ນກໍໄປເບິ່ງວຽກເບິ່ງໃໝ່. ອັນນັ້ນຄືພະນັກງານເພິ່ນ. ວິວໄກໆ ພີ່ນ້ອງ ໄກໆ ຫັ້ນຄື ອັນນັ້ນແມ່ນບ່ອນສວນປະຊາຊົນແດ່ ກັບສວນຂອງ ອັນນີ້ນະ ຂອງບໍລິສັດເຮົານີ້ນະ ສວນກ້ວຍເຮົານີ້ນະ. ແລ້ວກໍມີປະຊາຊົນຈຳນວນໜຶ່ງມາເພິ່ງພາອາໄສແບບມາປູກມັນບໍ່ນະພີ່ນ້ອງ ມາເອົາເນື້ອທີ່ທຳມາຫາກິນເລັກໆນ້ອຍໆນີ້ນະພີ່ນ້ອງ. ຫຼັກໆ ມື້ນີ້ນະ ຂ້າພະເຈົ້າເລີຍມາຖ່າຍພາບ ກໍເພື່ອຢາກໃຫ້ພີ່ໃຫ້ນ້ອງເຫັນວິວທີ່ສວຍສົດງົດງາມຂອງທຳມະຊາດ ມຸມສູງຂອງສວນກ້ວຍພີ່ນ້ອງເດີ ພີ່ນ້ອງເດີ ຄອຍເບິ່ງໄປນຳກັນ. ຕໍ່ໜ້າທີ່ຂ້າພະເຈົ້າຖ່າຍພາບໄປນະ ມຸມໄປໄກຄືມີພູ ຢູ່ຊາຍແດນນີ້ໃສລະບໍ່ຮູ້ ແຕ່ວ່າ ພູຍາວ ແລ້ວກໍໃຫຍ່ຍາວ ເປັນໜ່ວຍພູສະຫຼັບຊັບຊ້ອນກັນພີ່ນ້ອງ ງົດງາມດີພີ່ນ້ອງເອີຍ ຂຽວງາມດີເດີພີ່ນ້ອງເດີ. ເອົາ ຂ້າພະເຈົ້າຊິຍ່າງໄປຈັກໜ່ອຍ ໄປຖ່າຍພາບເບື້ອງຂ້າງເບື້ອງນັ້ນພີ່ນ້ອງ ມັນຂ້າງເບື້ອງຫ້ວຍ ແຕ່ວ່າຫ້ວຍສາຍນ້ຳຢູ່ບ່ອນນີ້ນະພີ່ນ້ອງ ກໍບໍ່ແມ່ນສາຍນ້ຳໃຫຍ່ດອກ ເປັນສາຍນ້ຳຫ້ວຍນ້ອຍໆ ແຕ່ວ່າຊ່ວງຍາມຝົນລະນ້ຳລົງໂຮມຢູ່ວັງດຽວກໍແຮງ ແລ້ວກໍໄຫຼແຮງນະພີ່ນ້ອງ ເພາະວ່າມັນນ້ຳຫ້ວຍນ້ອຍ ແຕ່ວ່ານ້ຳມະຫາສານໄຫຼລົງຢູ່ວ່າງດຽວນະ ເພາະວ່າຫ້ວຍມັນບໍ່ຫຼາຍ ແຕ່ວ່ານ້ຳຝົນເຮົານີ້ນະ ໄຫຼລົງຈຸດວ່າງດຽວກັນ ເປັນນ້ຳແຮງມະຫາສານອີ່ຫຼີ ແຕ່ວ່າແຮງກໍແຮງບໍ່ເຫິງພີ່ນ້ອງ ສ່ຳນ້ຳຝົນຕົກມັນກໍຄ່ອຍເບິດໄປນະ. ອັນເດີພີ່ນ້ອງເດີ ອັນນັ້ນມຸມໄກໆ ພີ່ນ້ອງ ອັນນັ້ນຄືປະຊາຊົນເພິ່ນເອົາເນື້ອທີ່ທຳການກະເສດ ກໍຊິແມ່ນບ່ອນເພິ່ນທີ່ກະກຽມປູກຝັງລ້ຽງສັດ ເຮັດພືດ ແກ້ໄຂຄອບຄົວເພິ່ນຫັ້ນແຫຼະ. ໂຕປ່າໄມ້ຂຽວຊະອຸ່ມຂຽວງາມນີ້ ຄືຢູ່ແຄມຫ້ວຍ ແຄມຫ້ວຍ ມີສາຍຫ້ວຍ ມີສາຍນ້ຳນ້ອຍໆ ພີ່ນ້ອງ ແຕ່ວ່າມີຕົ້ນໄມ້ ເພິ່ນອະນຸລັກມ້ຽນນະພີ່ນ້ອງ ເພິ່ນບໍ່ໄດ້ທຳລາຍນະ ເພິ່ນເກັບມ້ຽນໃຫ້ ເອົາໄວ້ໃຫ້ພີ່ໃຫ້ນ້ອງເບິ່ງຫັ້ນນະ ເດີພີ່ນ້ອງເດີ ເບິ່ງນຳກັນ. ຊ່ວງທ່ຽງນີ້ກໍຄືພະນັກງານເພິ່ນເລີກວຽກ ກໍບໍ່ຄ່ອຍເຫັນໃຜພີ່ນ້ອງ ງຽບ ຊ່ວງທ່ຽງນີ້ ແຕ່ວ່າຈັກໜ້ອຍເພິ່ນກິນເຂົ້າແລ້ວ ເພິ່ນກໍຊິກັບມາທຳງານນີ້ຄືເກົ່າ. ອັນນີ້ເນື້ອທີ່ທີ່ວ່າງເປົ່ານີ້ພີ່ນ້ອງ ເພິ່ນບຸກເບີກແລ້ວຈຳນວນໜຶ່ງນະ ແຕ່ວ່າເພິ່ນກຳລັງຊິປູກຫຍັງທົດແທນກໍຍັງບໍ່ທັນໄດ້ຮູ້ ແຕ່ວ່າເນື້ອທີ່ວ່າງເປົ່າຈັ່ງຊີ້ ເພິ່ນກໍຊິກຽມປູກຕົ້ນໄມ້ຫັ້ນແຫຼະພີ່ນ້ອງ ຕົ້ນໄມ້ ຕົ້ນສວນ ຕົ້ນກົກໝາກທຸລຽນບໍ ຕົ້ນໝາກຂີ້ກາບໍ ຫຼືຈະໄດ້ຖື ແຕ່ວ່າດິນນີ້ວ່າງ ບໍ່ໄດ້ວ່າງເປົ່າແລ້ວພີ່ນ້ອງ ເພິ່ນກໍບຸກເບີກ ເພິ່ນກໍຊິກະກຽມປູກເດີພີ່ນ້ອງເດີ ຄອຍເບິ່ງພາບງາມໆໄປນຳກັນ. ອັນນີ້ຄືພາບມຸມໄກໆ ພີ່ນ້ອງ ມຸມວິວທຳມະຊາດ ສວນກ້ວຍເຮົາ. ຄືຂ້າພະເຈົ້າຕັ້ງໃຈຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງແຕ່ເຫິງແຫຼະ ແຕ່ວ່າໂອກາດມັນບໍ່ເໝາະສົມ ຊ່ວງນີ້ມັນຝົນຕົກຫຼາຍພີ່ນ້ອງ ແຕ່ວ່າຕອນທ່ຽງນະ ມື້ນີ້ນະ ໄດ້ໂອກາດດີ ໄດ້ມາຖ່າຍວິດີໂອໃຫ້ພີ່ໃຫ້ນ້ອງເບິ່ງ ວິວທຳມະຊາດ ມຸມສູງຂອງສວນກ້ວຍ ພີ່ນ້ອງເອີຍ ພີ່ນ້ອງເດີ ເອົາ ຄອຍເບິ່ງໄປນຳກັນ ຖ່າຍວິດີໂອ ຄ່ອຍໆຖ່າຍພີ່ນ້ອງ ຖ່າຍເຕັມແບບເລີຍມື້ນີ້. ທຳມະຊາດຢູ່ຫວ່າງນີ້ ຖືວ່າສຸດຍອດເລີຍ ງາມພີ່ນ້ອງ. ຖ້າວ່າຜູ້ໃດໄດ້ມາທຳງານຢູ່ນີ້ບໍ່ ຫຼືວ່າມາຢາມພີ່ຢາມນ້ອງລະ ຢ່າລືມຂຶ້ນມາຝັ່ງນີ້ເດີ ມາເບິ່ງທຳມະຊາດວິວຕອນເຊົ້າບໍ່ລະ ຫຼືວ່າວິວຕອນແລງບໍ່ຫັ້ນນະພີ່ນ້ອງ. ແຕ່ວ່າສ່ວນຫຼາຍຫັ້ນນະ ຕອນແລງ ຂ້າພະເຈົ້າກໍມັກມາຢືນຊົມວິວຢູ່ຫວ່າງນີ້ແຫຼະພີ່ນ້ອງ ມາເອົາລົດມາຈອດຢູ່ຫວ່າງຫັ້ນນະ ແລ້ວກໍມານັ່ງກິນກາເຟຈຸ່ມຈອກແລ້ວຈັ່ງຄ່ອຍເມືອນະ ມີຄວາມສຸກດີພີ່ນ້ອງ. ວິວງາມໆ ສວຍງາມ ຖືວ່າໂອເຄເລີຍ ສຸດຍອດເລີຍພີ່ນ້ອງ. ໄດ້ເບິ່ງທຳມະຊາດຂຽວສົດງົດງາມ ໂອ້ ຖືວ່າຄຸ້ມຄ່າຂອງຊີວິດເລີຍ ງາມເນາະພີ່ນ້ອງເນາະ. ເອົາ ຜູ້ໃດ ອັນນັ້ນ ຖ້າພີ່ນ້ອງ FC ຜູ້ໃດຖືກໃຈ ວິວທຳມະຊາດທີ່ຂ້າພະເຈົ້າໄດ້ຖ່າຍໄປ ກໍຄອມເມັນມາບອກແດ່ເດີພີ່ນ້ອງເດີ ຄອມເມັນມາແດ່ ບອກແດ່ ແຕ່ວ່າກໍໄດ້ຕັ້ງໃຈມາຖ່າຍພາບໃຫ້ພີ່ນ້ອງເບິ່ງອີ່ຫຼີມື້ນີ້. ເທົ່ານີ້ເນາະພີ່ນ້ອງເນາະ ຂໍຂອບອົກຂອບໃຈຫຼາຍ ຢູ່ດີມີແຮງເດີພີ່ນ້ອງເດີ. ພີ່ນ້ອງຜູ້ໃດຕິດຕາມຄລິບຂອງຄຳພູ ອ່ອນມະນີວົງນີ້ ຂໍໃຫ້ໂຊກໃຫ້ໝານຄູ່ຜູ້ຄົນເດີ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ຂໍຂອບໃຈຫຼາຍ.